ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ. ມື້ນີ້ມາເບິ່ງບັນຍາກາດນ້ຳເນາະ ສາຍນ້ຳເຊຈຳພອນ ແຂວງສະຫວັນນະເຂດນະ ເຊຈຳພອນ ແຕ່ວ່າຂຶ້ນກັບເມືອງຊົນ ພໍ່ແມ່ພີ່ນ້ອງ ເພາະວ່າມັນກໍຄືກັບຖະໜົນນັ້ນແຫຼະ ມັນກໍຄືກັບຖະໜົນເສັ້ນນີ້ທະລຸເໜືອຮອດໃຕ້ ແຕ່ວ່າມັນເປັນເສັ້ນດຽວກັນ ເຂົາກໍຂຽນຊື່ເສັ້ນຕົວນັ້ນ. ແຕ່ອັນນີ້ເບິ່ງ ພໍ່ແມ່ພີ່ນ້ອງ ແຖວເຂດເມືອງຊົນເດ້ນີ້ ບ້ານເນາະ ໂຄກຫົວຊ້າງ ທາງພຸ້ນກັບບ້ານບຶງຊ້າງ ພໍ່ແມ່ພີ່ນ້ອງ ເບິ່ງນ້ຳ ປາດໂທ້ ເປັນຕາຢ້ານອີ່ຫຼີ ພຸ້ນ ເບິ່ງມັນໝຸນ ພໍ່ແມ່ພີ່ນ້ອງ ພຸ້ນ ໂອ້ ໄຫຼຊື່ໆ ບໍ່ວ່າ ມັນໝຸນເປັນຄື້ນ ເປັນຄື້ນ ນັ່ງຖ່າຍໄປຖ່າຍມາ ພັດຍົກຫົວຂຶ້ນມາເນາະ ພະຍານາກລອຍຂຶ້ນມາຊັ້ນແຫຼະ ໂອ້ ເບິ່ງຟອງນ້ຳຈັກໄຫຼມາແຕ່ທາງໃດ ພໍ່ແມ່ພີ່ນ້ອງ ເບິ່ງໄປເບິ່ງມາເປັນຕາຢ້ານນະ ໄພທຳມະຊາດ ພຸ້ນ ໄຫຼລົງໃຕ້ ນ້ຳຍ່ອມໄຫຼຈາກສູງຫາສູ່ທີ່ຕ່ຳ ພໍ່ແມ່ພີ່ນ້ອງ ນີ້ແຫຼະເຂົາວ່ານ້ຳ ສະແດງວ່າທາງພຸ້ນມັນຕ່ຳ ນ້ຳນີ້ມັນໄຫຼ ຍ່ອມໄຫຼຈາກສູງຫາສູ່ທີ່ຕ່ຳ. ຄັນຄົນນີ້ຊະ ຄັນຄົນດີນີ້ ຈາກຕ່ຳຫາຂຶ້ນທີ່ສູງ ເປັນຕາຢ້ານບໍ່ພີ່ນ້ອງ ເບິ່ງບັນຍາກາດເປັນຕາຢ້ານບໍ່? ອັນນີ້ບໍ່ເຕັມຕາຝັ່ງເດ້ນີ້ ຄັນເຕັມຕາຝັ່ງນີ້ແຮ່ງເປັນຕາຢ້ານ ໜ້າກົວວ່າຊັ້ນລະ ຄັນເຕັມຕາຝັ່ງນີ້ ໂອ້ຍ ບໍ່ກ້າຮອດຖ່າຍໃກ້ໆເລີຍ ເຫັນບໍ່ນີ້ ມັນຊິເຈື່ອນເລີຍນີ້ ມັນຊິເຈື່ອນເລີຍພຸ້ນ ໂອ້ ບ່ອນຢືນຖ່າຍນີ້ກໍຢ້ານຖະຫຼົ່ມຢູ່ເດ້ນີ້ ອະນາຄົດນີ້ບໍ່ແນ່ ເບິ່ງຝັ່ງພຸ້ນ ໂອ້ໂຕ ຝັ່ງພຸ້ນກໍເປັນຕາຢ້ານ ໜ້າກົວ ໂອ້ ເບິ່ງມັນໝຸນ ພໍ່ແມ່ພີ່ນ້ອງ ມັນໝຸນ ຟູດຂຶ້ນມາ ໂອ້ ສະເພາະລະຄົນຕົກລົງນ້ຳແບບນີ້ຈັ່ງບໍ່ເຫຼືອເນາະ ມັນກະໝຸນຄືກັບຄໍນາໂດເນາະ ພາຍຸຄໍນາໂດແບບນີ້ບໍ ໝຸນຕິວໆຢູ່ລຸ່ມພຸ້ນ ໂອ້ ແຮ່ງເປັນຕາຢ້ານໂພດ ປາດໂທ້ ພຸ້ນ ພຸ້ນ ໄຫຼຊື່ໆກໍບໍ່ວ່າແມ່ນບໍ່ເນາະ ໄຫຼນຳໝຸນນຳ ຈັກວ່າທາງພື້ນມັນເປັນຄື້ນບໍ່ຈັກ ມັນກໍເລີຍເຮັດໃຫ້ມີອັນນັ້ນ ຫຼືນ້ຳມັນເພີ່ມຂຶ້ນຕະຫຼອດກໍບໍ່ຮູ້ໃຫ້ເວລາ ຕາມເບິ່ງນະມັນເພີ່ມບໍ່ ຈອບເບິ່ງຕະຫຼອດເລີຍ ມັນຢູ່ລະດັບນີ້ເນາະ ຕາມເບິ່ງຄືຊິເພີ່ມ ຄືຊິບໍ່ໄດ້ລົດລົງ ແລ້ວເຂົາປ່ອຍເຂື່ອນມາ ຝົນຕົກທາງພາກເໜືອ ເຂົາກໍຢ້ານເຂື່ອນແຕກເດ້ ເຂົາກໍປ່ອຍມາໃຫ້ເວລາ ຖ້າເຂື່ອນແຕກນີ້ບອກເລີຍວ່າແຖວນີ້ບໍ່ເຫຼືອ ບໍ່ເຫຼືອແນ່ນອນ ເຂົາກໍປ່ອຍເລັ່ງນ້ຳໃຫ້ລະບາຍໄວທີ່ສຸດ ເຊັ່ນ ອັນນີ້ບໍ່ຮູ້ມັນຊິໄປຕົກໃສພຸ້ນແຫຼະ ສອງຄອນ ພໍ່ແມ່ພີ່ນ້ອງ ລົງສູ່ນ້ຳທະເລເດ້ ບໍ່ແມ່ນນ້ຳຂອງ ຕົກຢູ່ທີ່ພຸ້ນແຫຼະ ເຊຂອງເມືອງສອງຄອນພຸ້ນ ເບິ່ງແດ່ ມັນເອົາຄອນໄມ້ ຄອນໄມ້ມາກັບເຮືອ ອັນນີ້ຄອນໄມ້ມາກັບນ້ຳ ອໍ ໂຕ ມັນໂຄ້ງມາທີ່ພຸ້ນ ບ່ອນມັນໂຄ້ງນີ້ກວ້າງທີ່ສຸດ ເພາະວ່າມັນຕີວົງກວ້າງອອກ ວົງກວ້າງອອກ ມັນກໍເລີຍກວ້າງ ວ່າຖ້າຄົນຕົກນ້ຳນີ້ເນາະ ມີຄອນໄວ້ນະ ຄືຊິປອດໄພຢູ່ ຕົກປຶບຂຶ້ນຄອນເລີຍ ງອຍຢູ່ໃນຄອນ ແຕ່ເພື່ອຊິເຫັນຄອນເນາະ ໂອ້ຍ ຄືກັບເພິ່ນວ່ານິທານນັ້ນແຫຼະ ຄົນເຮົາເພື່ອຊິເກີດຂຶ້ນມາ ຄືກັບອີ່ຫຍັງເກາະ ເຕົ່າຢູ່ໃນທະເລ ງອຍຫົວຂຶ້ນມາເພື່ອຊິໂຜ່ເຫັນບ່ວງ ຍາກເຕີບ. ໂອ້ ພວກຄອນມັນ ເບິ່ງໄປເບິ່ງມາໜ້າກົວນະ ພໍ່ແມ່ພີ່ນ້ອງ ເປັນຕາຢ້ານເວີຍ. ເບິ່ງແມ່ນ້ຳໃຫຍ່ມັນໄຫຼແບບນີ້ເປັນຕາຢ້ານ ໃຜບໍ່ຢ້ານ ຜູ້ຂ້ານີ້ຢ້ານເດ້. ດຽວຊິພາໄປເບິ່ງບ່ອນຄົວໄປພີ່ນ້ອງ. ໂດຍ ສະບາຍດີອີກຄັ້ງໜຶ່ງ ມາເບິ່ງນ້ຳເຊຈຳພອນ ເຊຊຳຊອຍ ເຊຊຳຊອຍເນາະ. ບໍ່ແມ່ນເຊ ຈຳພອນກໍເຊແກ້ງກອກ. ໂອ້ ເຊຈຳພອນ ເຊແກ້ງກອກ ເຊຊຳຊອຍ. ໂອ້ຍ ມັນມາເຮົາກໍມາເດ້ນີ້. ສະແດງວ່າເຂົາຫາກະປ່ອຍເດ້ນີ້ເນາະ. ເຂົາປ່ອຍເຂື່ອນບໍ່? ຈັ່ງວ່າແຫຼະ ຝົນກໍຄືວ່າບໍ່ໄດ້ຕົກຫຼາຍມື້. ແມ່ຊິໄປໃສ? ມາເບິ່ງນ້ຳນີ້. ໂອ້ ໄດ້ອ້າຍເພິ່ນດຶງອັນນັ້ນຢູ່. ໂອ້ ເຈົ້າຫຼືວ່າບໍ່ໄດ້ມີນ້ຳ ເຈົ້າໄດ້ເບິ່ງເລີຍ. ມັນມາບາງຄ່ຳບາງບ່າຍ. ເຈົ້າ ນ້ຳຢູ່ບໍ່? ນ້ຳມາບໍ່ອ້າຍ? ມັນຫາກະມາ. ນ້ຳຫາກະມາບໍ່? ໂອ້ ສະເພາະມາເຫັນແຕ່ຟອງມັນໄປພີ່ນ້ອງ. ນ້ຳຫາກະມາເພິ່ນວ່າ. ປາດໂຕ ເປັນຕາຢ້ານເດ້ພີ່ນ້ອງເອີຍ. ນີ້ ອັນນີ້ຄືສະພານ ສະພານ ຫຼື ຂົວ ເຊຊຳຊອຍ ເມືອງຊົນນະບູລີ. ໂອ້ໂຕ ໄປພີ່ນ້ອງ ເປັນຕາຢ້ານຂະໜາດເນາະ. ປາດໂຕ ນ້ຳຂຶ້ນ ນ້ຳຂຶ້ນຫຼາຍ. ອ້າຍເພິ່ນມາດຶງເຄື່ອງດູດນ້ຳ ເຄື່ອງດູດນ້ຳຊົນລະປະທານ. ດຽວມັນໄຫຼໄປກັບນ້ຳບໍ່ໄດ້ເດ້. ນ້ຳມັນຂຶ້ນສູງຂຶ້ນ ສູງຂຶ້ນ. ເບິ່ງເຊືອກເຂົາເຈົ້າ ເຂົາເຈົ້າອັນນີ້ໄວ້ເພິ່ນເນາະ ເອົາໄວ້ເຮັດນາແຊງເດ້ ນາປັງ. ຖ້າບໍ່ດຶງໄວ້ນີ້ອັນຕະລາຍ ມີໂອກາດລອຍໄປກັບນ້ຳ. ນ້ຳມັນແຮງ ເຂົາເຈົ້າວ່ານ້ຳຫາກະມາເພິ່ນເນາະ ນ້ຳຫາກະມາເດ້ນີ້ເດ້. ເບິ່ງຄືແມ່ນແຫຼະ ເພາະວ່າເບິ່ງຕະຂຸຍຕະໄຄ ຟອງນ້ຳມັນຫາກະ ອັນນີ້ໄປພີ່ນ້ອງ. ໂອ້ ເບິ່ງມຸມສູງເນາະ. ເອົາ ພໍ່ແມ່ພີ່ນ້ອງເອີຍ ອັນນີ້ນ້ຳຫາກະ ເຂົາຫາກະປ່ອຍນ້ຳມາ ໄດ້ຍິນວ່ານ້ຳຫາກະມາ ເຊິ່ງຕອນເຊົ້ານີ້ເພິ່ນກະວ່ານ້ຳບໍ່ໄດ້ຫຼາຍປານນີ້ ອັນນີ້ເຂົາໜ້າຈະປ່ອຍມາ ພໍ່ແມ່ພີ່ນ້ອງ ເບິ່ງລັກສະນະຂອງນ້ຳທີ່ມັນໄຫຼໃໝ່ໆມານີ້ ມັນຈະເປັນຟອງນ້ຳເນາະ ພໍ່ແມ່ພີ່ນ້ອງ ເປັນຟອງນ້ຳ ປາດໂທ້ ຝົນຫາກະເຊົາຕົກ ພໍ່ແມ່ພີ່ນ້ອງ ແດດກະອອກແລ້ວ ແຕ່ວ່າທາງເໜືອອາດຈະຝົນຍັງບໍ່ເຊົາ ເຂົາກະເລີຍປ່ອຍນ້ຳມາ ປະລິມານນ້ຳຫຼາຍ ເຂົາກະເລີຍປ່ອຍມາ ພໍ່ແມ່ພີ່ນ້ອງ ໂອ້ຍ ພຸ້ນ ເບິ່ງນີ້ ບັນຍາກາດຢູ່ເທິງຂົວ ສະພານ ຫຼື ຂົວນັ້ນແຫຼະ ເມື່ອກີ້ນີ້ເຮົາຢືນຖ່າຍຝັ່ງພຸ້ນບໍ ໜ້າຈະກາຍກວ່ານັ້ນ ເຊຊຳຊອຍນະພີ່ນ້ອງ ອັນນີ້ເຄື່ອງເຂົາຕ້ອງມາຈອບເບິ່ງເຄື່ອງນີ້ຕະຫຼອດ ຢ້ານນ້ຳມັນພັດໄປພີ່ນ້ອງ ສະໄໝກ່ອນບ່າວນົງກະເຄີຍ ມັດເຮືອ ມັດບໍ່ແໜ້ນ ໄຫຼໄປກັບນ້ຳ ເປັນຕາຢ້ານເດ້ພີ່ນ້ອງເອີຍ ພຸ້ນ ເຊນີ້ມັນກະມາແຕ່ໄກເຕີບເດ້ນີ້ ຈັກທາງໃດແຫຼະ ຕົ້ນປາຍສາຍເຫດມັນ ຕົ້ນຕໍຂອງມັນກະ ເອົາ ໄປພີ່ນ້ອງ ບັນຍາກາດສ່ຳນີ້ແຫຼະ ພາມາເບິ່ງເຊຊຳຊອຍ.